ງເອີຍເນາະ. ນອນກາງຄືນນະ ເຈົ້າບໍ່ຢ້ານມັນຫັກບໍ່ນ້ອງລັກ? ເຈົ້າບໍ່ຢ້ານມັນຫັກລົງບໍ່? ນີ້ ມັນຫັກແລ້ວເດ້ນີ້. ໂຕຂ້ອຍນ້ອຍໆ ມັນຫັກແລ້ວເດ້ນີ້. ຮະ? ໂຕຂ້ອຍນ້ອຍ. ຮະ? ໂຕຂ້ອຍມັນນ້ອຍ ມັນບໍ່ຫັກນະ. ໂຕເຈົ້ານ້ອຍ. ອໍ ໂທ້ ພີ່ນ້ອງເອີຍເນາະ ເປີດພາບມາບາດນີ້ ຢູ່ທີ່ເຮືອນນ້ອງລັງເດີ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ມື້ນີ້ພີ່ນ້ອງເນາະ ເຮົາກະເຂົ້າມາຖ່າຍນ້ອງເພິ່ນຄັ້ງແລກ ພີ່ນ້ອງເອີຍເນາະ. ເພາະວ່າເຫັນແຕ່ທີມງານເນາະ ທັງບ່າວຈັນ ລຸງໜວດ ພີ່ນ້ອງເອີຍເນາະ ເຂົ້າມານີ້ແຫຼະ ຢ້ຽມຢາມເນາະ ທາງນ້ອງລັງເພິ່ນ ພີ່ນ້ອງເອີຍເນາະ. ເມື່ອກີ້ນີ້ກໍໄດ້ເບິ່ງຄລິບຢູ່ຄ່າວໆເນາະ ນ້ອງເພິ່ນນະໄປລ້ຽງງົວເນາະ ພີ່ນ້ອງເອີຍເນາະ ລ້ຽງງົວກໍກັບມາແລ້ວແຫຼະເນາະ. ອັນເດ ນ້ອງເພິ່ນຢູ່ເທິງເຮືອນພຸ້ນເນາະ. ເອົາ ດຽວເຂົ້າໄປຫານ້ອງເພິ່ນກ່ອນ ພີ່ນ້ອງ ພຸ້ນແຫຼະ ຢູ່ເທິງເຮືອນເພິ່ນພຸ້ນແຫຼະເນາະ. ໄປ ພີ່ນ້ອງ ໄປເບິ່ງໄປຊົມກັນ. ມາ ພີ່ນ້ອງເອີຍເນາະ ປໍໂຕ ພີ່ນ້ອງ ຝົນຕົກກໍລຽບຮ້ອຍໄປແລ້ວນີ້ເນາະ. FC ເພິ່ນກໍຄອມເມັນມາຫຼາຍໄດ໋ ພີ່ນ້ອງເອີຍເນາະ. ຄອມເມັນມາທາງຊ່ອງນີ້ແຫຼະ ເພິ່ນວ່າໃຫ້ເຮົາເນາະ ມາຊ່ອຍກັນຖ່າຍທຳນ້ອງເພິ່ນແດ່ວ່າຊັ້ນເນາະ. ຂໍອະນຸຍາດຂຶ້ນເຮືອນແດ່ເດີນ້ອງເດີ. ມາ ພີ່ນ້ອງເນາະ ຂຶ້ນນຳກັນ ມາເບິ່ງມາຊົມນຳກັນເນາະ. ແຕ່ຍ່າງດີໆເດີລູກເອີຍ ຢ້ານຕົກໄດ໋. ສະບາຍດີແມ່ຕູ້. ສະບາຍດີ. ໂດຍ ພຸ້ນທາງນ້ອງເພິ່ນ ສະບາຍດີຫຼ້າ. ມານັ່ງພີ້ກໍໄດ້ ມານັ່ງໃກ້ໆແມ່. ເຮັດຫຍັງຫັ້ນນະ? ກຳລັງເຮັດຫຍັງຫັ້ນນະ? ໂອ້ ຄືຊິແໜ້ນໜາຢູ່ຕິ ຄືນ້ຳໜັກຄືຊິຮັບນ້ຳໜັກເຮົາໄດ້. ພີ້ໆ ຫຍັບອອກມາພີ້ໜ້ອຍໜຶ່ງ. ຫຍັບອອກມາລະ ໃຫ້ມັນແຈ້ງໆແດ່ໜ້ອຍໜຶ່ງເນາະ ຫຼືວ່າມານັ່ງພີ້ກໍໄດ້ມັ້ງ ອ້າຍວ່າເນາະ. ມັນຢາກມືດໆຫັ້ນນະ. ອອກມາພີ້ ຢູ່ນອກພີ້. ເອົາໄປວາງພີ້. ໂອ້ ພີ່ນ້ອງເອີຍເນາະ ເຮືອນເພິ່ນ ມາພີ້ກໍໄດ້ລະ. ເອົາເນາະ ອ່ະ ຂໍອະນຸຍາດແດ່ເນາະ ໜີບໄມແດ່ ພີ່ນ້ອງເອີຍ. ດັງບໍ່? ຈ້ະ ເກີຍຈ້ະ. ໂອເຄ ໄດ້ລະ ໄດ້ລະເນາະ. ຫາກັບມາແຕ່ລ້ຽງງົວບໍ່? ໂດຍ. ໄປເບິດມື້ເລີຍບໍ່ນ້ອງ ລ້ຽງງົວນີ້? ໂດຍ ໄປໝົດມື້. ງົວຈັກໂຕ? ຫ້າ. ຫ້າ. ງົວເຈົ້າຂອງນີ້ບໍ່? ບໍ່ ສອງນະ. ງົວເຈົ້ານະສອງໂຕ? ໂດຍ. ເອົ້າ ສາມໂຕນະເປັນຂອງໃຜຊະ? ເປັນຂອງເຂົາ. ລ້ຽງງົວເຂົາ. ລ້ຽງງົວເຂົາເຈົ້ານີ້ ຄືແບບເຂົາເຈົ້າ ແບບມັນ ບັດມັນໄດ້ລູກໄດ້ຫຍັງນີ້ ຄືແບບເຂົາເຈົ້າແບ່ງໃຫ້ບໍ່? ໂດຍ. ອໍ ແບບນີ້. ໂດຍໆ ພີ່ນ້ອງເອີຍເນາະ ລ້ຽງມາຈັກປີແລ້ວ? 5 ປີ ໝໍບໍ່ມີງົວຈະຖອກນີ້ ກໍມີລູກ. ງົວນະ ມັນມີຫ້າໂຕ ມັນມີໂຕແມ່ຈັກໂຕຫັ້ນລະ? ໂຕແມ່ສາມ. ມີໂຕແມ່ສາມໂຕ. ໂດຍ. ຈະໄປລ້ຽງກັບໃຜແຕ່ລະມື້? ລ້ຽງຜູ້ດຽວ. ໄປຜູ້ດຽວ. ໂດຍ. ຄືນ້ອງເພິ່ນນີ້ເປັນຄົນທີເທົ່າໃດ? ເປັນລູກຜູ້ສຸດທ້າຍບໍ່? ທີສີ່. ໂດຍ. ເປັນຄົນທີສີ່ບໍ່? ເຈົ້າມີລູກຈັກຄົນຕຸ? ລູກເຮົາກໍຫ້າຄົນ. ຫ້າຄົນ. ໂດຍ. ນ້ອງຜູ້ນີ້ເປັນຄົນທີສີ່ ອີກຜູ້ໜຶ່ງຄື ນີ້ນ້ອງອາທັງແຫຼະນີ້. ແມ່ນ ຮູ້ຢູ່ ອັນອາທັງ ອັນນັ້ນລູກ ບັກທິງນີ້ກໍລູກ ມັນເອີຍ ທິງກໍຢູ່ເມືອງມະລະພຸ້ນ. ຢູ່ເມືອງມະລະ ຢູ່ເມືອງວິລະຕິ? ອໍ ລາວໄປເຮັດ ບໍ່ທິງລາວໄປເຮັດວຽກຢູ່ວິລະບໍ່? ບໍ່ ນີ້ເຮັດແຕ່ຢູ່ໂຮງງານບ້ານ ຢູ່ໃສ? ເຂດຢູ່ນີ້. ຢູ່ໃສ? ບ້ານເຮືອນ. ຢູ່ບ້ານດົງນີ້ບໍ່? ຢູ່ບ້ານດົງ ບໍ່ແມ່ນບ້ານດ່ານ. ດົງ. ບ້ານດົງສະຫວັນ. ບ້ານດົງສະຫວັນນີ້. ໂດຍໆ ລາວຍາມແລງລາວມາບໍ່ ບໍ່ທິງນະ? ລາວເມືອ. ໂອເຄ ແລງກໍເມືອ ຕອນເຊົ້າກໍໄປອີກ. ໄປ 6 ໂມງກໍເມືອ 6 ໂມງ. ໂອເຄເນາະ. ອ່ະ ເຈົ້າເຂົ້າໂຮງຮຽນຢູ່ບໍ່ນ້ອງ? ບໍ່. ເຈົ້າຊື່ນ້ອງລັງນະຫວາ? ໂດຍ. ເວລາຝົນຕົກຟ້າລົງໄປຢູ່ແບບໃດນີ້ແມ່ຕູ້? ຢູ່ນີ້. ບໍ່ປຽກຄັກປານຫຍັງບໍ່? ປຽກໝົດເລີຍ. ປຽກໝົດເລີຍ. ນີ້ກໍປຽກ. ນ້ອງລັງນອນຢູ່ໃສ? ນອນຢູ່ເຮືອນອັນນ້ອງງາມບໍ່ ຫຼືວ່າຈັ່ງໃດ? ຮະ? ນອນໝ່ອງໃສ? ນີ້ໆ. ອໍ ຈັກໜ້ອຍຈັ່ງເບິ່ງ ຂໍອະນຸຍາດໃຫ້ FC ເບິ່ງໄດ້ບໍ່? ໄດ້. ເຈົ້າຢູ່ມຸກ ເອີຍ ບໍ່ແມ່ນມຸກ ຢູ່ມອກນັ້ນເນາະ. ໂດຍ. ພີ່ນ້ອງເອີຍເນາະ ຝົນຕົກແບບວ່າ ເມື່ອວານນີ້ ມື້ນີ້ກໍແຮງໄດ໋ເນາະ. ໂດຍ. ມື້ນີ້ກໍແຮງໄດ໋ພີ່ນ້ອງ ບາງຊ່ວງປະມານບ່າຍໂມງເນາະ ປະມານນີ້ແຫຼະ ແຮງຢູ່ແຖວບ້ານດົງນະ ແບບວ່ານ້ຳ ອໍໂຕ ຈົນເຕັມມາເລີຍພີ່ນ້ອງເອີຍເນາະ. ແຕ່ແຖວນີ້ແຮງຢູ່ບໍ່? ແຮງ. ຫວ່າງຕອນຊ່ວງບ່າຍໂມງ 2 ໂມງຫັ້ນໃດ໋. ໂດຍ. ແຮງຢູ່ເນາະ. ແຮງ. ທີ່ນອນຈະບໍ່ປຽກເບິດບໍ່ນ້ອງ? ປຽກໝົດ. ໂອ້ຍ ພໍຮູ້ຢູ່ວ່າຈັກປີນີ້ ປຸກເຮືອນຫຼັງນີ້ຂຶ້ນນີ້? 20 ປີ. ຮອດ 20 ແລ້ວ. ມັນເລີ່ມຜຸພັງແລ້ວເນາະ ພີ່ນ້ອງເອີຍ. ນີ້ ຄະແນນໄຟໂຕໜັກໆນະ ຍ່າງນີ້ຕ້ອງລະວັງແຫຼະເນາະ ພີ່ນ້ອງເອີຍເນາະ. ລະວັງ. ນີ້ ລະວັງ ລະວັງ. ໂອ້ ເກືອບແລ້ວ ກີ້ນີ້ເຮົາຍ່າງມາ ເຮົາ ໃຄແນ່ແຕ່ເຮົາອັນນັ້ນ ພີ່ນ້ອງເອີຍເນາະ. ເພິ່ນກໍ ໂອ້ໂທ້ ພີ່ນ້ອງເອີຍເນາະ ຄ່ອນຂ້າງຊິໜັກພໍສົມຄວນຢູ່ເນາະ. ອັນນີ້ຄືແບບ ອໍ ນີ້ເອົາແພບັດໃສ່ໃໝ່ເນາະ. ໂດຍ. ເອົາໃສ່ໃໝ່ໝົດເລີຍໄດ໋ ພີ່ນ້ອງເອີຍເນາະ. ຈັກຄົນແຫຼະເຂົ້າມາຫານີ້? ຫຼາຍເລີຍ. ຫຼາຍຄົນແຫຼະ. ໂດຍ. ຈື່ໄດ້ຢູ່ບໍ່ວ່າມີໃຜແດ່? ຈຳບໍ່ໄດ້ແລ້ວ. ຈື່ໃຜແດ່ໄດ້ ເອົ້າ ໃນທີມງານຂ້ອຍນີ້ ເອົ້າ ອະທິບາຍຫຼັງ. ໂອ້ ຈຳຈື່ບໍ່ໄດ້. ເອົ້າ ຄືວ່າຈື່ບໍ່ໄດ້? ມີຫຼາຍຄົນ ພະຍາຍາມ. ເອົ້າ ຜູ້ແລກນີ້ໃຜ? ເອົ້າ ບ່າວຈັນ. ບ່າວຈັນຫາກຈື່ໄປໄດ້ຜູ້ໜຶ່ງ. ຈື່ແຕ່ຜູ້ໜຶ່ງ. ແລ້ວໃຜອີກບາດນີ້? ຄືບໍ່ຈື່ລະ. ຈື່ແຕ່ບ່າວຈັນຜູ້ດຽວ. ໂດຍ. ມັນບໍ່ຮູ້. ເປັນແນວໃດ ແບບວ່າ ຊຸມອ້າຍເຂົ້າມາແລ້ວແບບຮູ້ສຶກແບບ ຢາກອາຍບໍ່ ຫຼືວ່າແນວໃດ? ຢາກອາຍບໍ່ລະ? ໂດຍ ລະປະມານນັ້ນ. ອາຍໜ້ອຍ ຕື່ນເຕັ້ນໜ້ອຍ. ເພາະວ່າເຮົາກໍບໍ່ເຄີຍອອກກ້ອງເນາະ. ໂດຍ. ບໍ່ຕ້ອງຢາກອາຍເດີ ບໍ່ຕ້ອງຢາກອາຍດອກເນາະ. ຊຸມອ້າຍອັນກໍຢາກໃຫ້ FC ເນາະ ໄດ້ເຫັນນຳກັນເນາະ ໄດ້ເຫັນວ່າ ຊີວິດເນາະຂອງເຈົ້າເນາະ ແລະຄອບຄົວຫັ້ນນະ ວ່າເປັນແບບໃດຫັ້ນນະເດີ. ໂດຍ. ບໍ່ຕ້ອງອາຍດອກເນາະ. ມີລຸງໜວດ ຮູ້ຈັກຢູ່ບໍ່ລຸງໜວດ? ຮູ້ຈັກ. ແລ້ວກໍບ່າວບຸນ ບ່າວບຸນສາລະວັນ ຮູ້ຢູ່ບໍ່? ຮູ້ຢູ່. ແລ້ວກໍອ້າຍບ່າວລາວສະຕູດິໂອ ພີ່ນ້ອງເອີຍເນາະ. ເພື່ອມາມື້ໜ້າມື້ໃນເນາະ ນ້ອງເພິ່ນອາດ ຕອນນີ້ນ້ອງເພິ່ນຍັງແບບ ຍັງອາຍຢູ່ເນາະ ຕື່ນເຕັ້ນແດ່ເນາະ. ໂດຍ. ເພາະວ່າບໍ່ຄ່ອຍອອກກ້ອງປານໃດ. ຈັກປີແລ້ວນ້ອງເຈົ້າ? ພໍຮູ້ຢູ່ບໍ່? ບໍ່ຮູ້. ປະມານ 15 ໄດ້ບໍ່? 13. 13 ບໍ່? ໂດຍ. ສະແດງວ່າປະມານສ່ຳລາວໆ ຊຸມນ້ອງໃຈດີເນາະ ນ້ອງໃຈດີ ຊຸມນ້ອງລຽງນີ້ແຫຼະ ພີ່ນ້ອງເອີຍເນາະ. ລຸ້ນລາວຄາວດຽວກັນເນາະ ນ້ອງແຕງຈິງແບບນີ້ນະ ພີ່ນ້ອງເອີຍ. ແຕ່ເຈົ້າບໍ່ໄດ້ເຂົ້າໂຮງຮຽນເລີຍເນາະ? ໂດຍ. ຫ້ອງ ປ.1 ປ.ຫຍັງກໍບໍ່ໄດ້ເຄີຍບໍ່? ບໍ່ເຄີຍ. ເຄີຍ ມັນບໍ່ໄດ້ໄປຮຽນ. ເປັນແນວໃດ ຄືແບບວ່າ ແບບຄືບໍ່ຢາກເຂົ້າໂຮງຮຽນ? ມັນໄກ. ໄກ. ມັນໄກບໍ່? ໂດຍ. ສົມມຸດວ່າເຂົ້າ ປ.1 ນີ້ໄປເຂົ້າຢູ່ໃສນ້ອງ? ຢູ່ບ້ານອາລາງ. ບ້ານອາລາງ. ບ້ານອາລາງບໍ່? ໂດຍ. ອາລາງນີ້ເນາະ. ໂດຍ ໂດຍ. ເອົາ ແຕ່ກີ້ບໍ່ມີຫຍັງເລີຍ ແບບວ່າຕ້ອງຍ່າງໄປເນາະ? ຍ່າງ. ຍ່າງໄປເຂົ້າໂຮງຮຽນ. ຄຸມື້ນີ້ກໍມີຢູ່ແລ້ວວ່າ ລົດຈຸງລົດຈັກ ແບບວ່າຂີ່ໄປຫັ້ນໄປນີ້ນະ? ມີ ລົດຈັກອີ່ຫ້າງ. ລົດຈັກອີ່ຫ້າງບໍ່? ເພາະວ່າ ແຕ່ເກົ່າກໍບໍ່ມີ. ຄັນວ່າຊິໄປເລີ່ມຕົ້ນໃໝ່ກະເນາະ ມັນກະບໍ່ຄືແລ້ວເນາະ. ໂດຍ. ອາຍຸກໍຫຼາຍແລ້ວ ໄປເຂົ້າກໍຢາກອາຍໝູ່ຕິເນາະ ໄປເຂົ້າ ປ.1 ເນາະ ແມ່ນບໍ່? ໂດຍ. ກໍເລີຍເປັນຄົນອ່ານໜັງສືບໍ່ອອກ ພີ່ນ້ອງເອີຍເນາະ. ຢູ່ເຂດຊຸມເພິ່ນນີ້ກໍອ່ານບໍ່ອອກຫຼາຍໄດ໋ ພີ່ນ້ອງເອີຍເນາະ. ກະບໍ່ເປັນຫຍັງເນາະ ເປັນກຳລັງໃຈໃຫ້ຄືເກົ່າ ພີ່ນ້ອງເອີຍເນາະ. ທາງນ້ອງເພິ່ນກໍເປັນຄົນແບບວ່າ ຄືຊິດຸໄດ໋ ພີ່ນ້ອງເບິ່ງເນາະ. ໄປລ້ຽງງົວຄູ່ມື້ ໄປຄູ່ມື້ບໍ່ລູກເຈົ້າ? ໄປຄູ່ມື້ ມື້ລາວພັກ. ບໍ່ ມື້ພັກນີ້ໃຜປ່ຽນໄປ ເອົາໄປລ້ຽງງົວ? ແມ່ເຮົານີ້. ເຈົ້າ ຜູ້ຢູ່ເບື້ອງຫຼັງ ພີ່ນ້ອງເອີຍເນາະ. ໄປຈົນແບບເມື່ອຍ ຈົນວ່າ ໂອ້ ບໍ່ໄຫວແລ້ວ ໄປປ່ຽນແດ່ແມ່ເອີຍ ວ່າຊັ້ນເນາະ. ໂດຍ. ພໍໄດ້ງົວນຳເພິ່ນເນາະ. ລ້ຽງກໍບໍ່ແມ່ນງົວເຈົ້າຂອງ ພີ່ນ້ອງເອີຍ. ກໍຈຳເປັນແຫຼະເນາະ ເຮັດແນວໃດເນາະ. ໂດຍ. ເມື່ອເຮົາຢາກໄດ້ ເຮົາກໍຕ້ອງເອົາຂອງເພິ່ນມາລ້ຽງເນາະ. ໂດຍ. ໄປລ້ຽງແບບວ່າຕາມໂຄກຕາມຫຍັງນີ້ບໍ່? ຕາມເດີ່ນຈີນນະ. ຕາມເດີ່ນບໍ່? ໄກ. ໄກບໍ່? ລົງຫ້ວຍລົງຮ່ອງພຸ້ນແຫຼະເນາະ. ເອີ ລົງຫ້ວຍລົງຮ່ອງເລີຍ. ກໍເຄີຍບໍ່ຫາໜໍ່ໄມ້ຂາຍ? ເຄີຍ ຫາໜໍ່ໄມ້ຕະຫຼອດ. ເຈົ້າຫາໄດ້? ໂດຍ. ຂາຍໝ່ອງນີ້ໄດ້? ໂດຍ. ມື້ນີ້ບໍ່ມີບໍ່ຂອງເຈົ້າ? ບໍ່ມີ ໝົດແລ້ວ. ໝົດແລ້ວ. ໂດຍ. ຂາຍຖົງເທົ່າໃດ? ຖົງ 20. 20. ໂດຍ. 20,000 ກີບ. ໄດ້ເງິນແລ້ວໄປຊື້ຫຍັງລະ? ໃຫ້ແມ່ ໃຫ້ແມ່. ເອົາໃຫ້ແມ່. ໂດຍ. ເອົາ ເຈົ້າຂອງບໍ່ໄດ້ເກັບແມ່ນບໍ່? ໂດຍ. ເຈົ້ານີ້ຄືແບບ ສົມມຸດວ່າຂາຍໄດ້ 10 20 ພັນນີ້ ເອົາໃຫ້ແມ່ເກັບເບິດເລີຍ. ໂດຍ. ເອົາ ຄືໃຫ້ແມ່ເກັບມ້ຽນ ເຈົ້າຂອງຢາກໄດ້ຫັ້ນໄດ້ນີ້ເດ້. ສົມມຸດວ່າຢາກໄດ້ເກີບແບບນີ້ ຂໍເອົານຳແມ່ຄືເກົ່າບໍ່? ໂດຍ. ແຕ່ໃຫ້ແມ່ເກັບມ້ຽນໃຫ້. ໂດຍ. ເອົາ ກໍດີແຫຼະຊະເນາະ ພີ່ນ້ອງເອີຍເນາະ. ເລື່ອງເຂົ້າເດ້ຊະ ເຂົ້າກິນຊຸມເຈົ້ານີ້ ຊຸມເຈົ້າເຮັດໄຮ່ບໍ່? ເອົາ ບໍ່ໄດ້ເຮັດໄຮ່ບໍ່? ບໍ່ມີດິນ. ເອົາ ບໍ່ມີດິນ ຄືແຕ່ລະປີເຮັດແບບໃດຊະ? ຊື້ກິນຢ່າງດຽວບໍ່ເຂົ້າ? ຫາແຕ່ໜໍ່ໄມ້. ຫາໜໍ່ໄມ້ ແລ້ວກໍໄດ້ເງິນ ແລ້ວກໍຊື້ເຂົ້າກິນ. ໂດຍ. ຊື້ເຂົ້າໂລນີ້ບໍ່ ຫຼືວ່າເປັນກະສອບ? ອ້າຍເຮົາກໍຫາຄືກັນ. ອ້າຍເຈົ້າກໍຫາຄືກັນ ຊ່ອຍກັນເນາະ. ໂດຍ. ທາງນ້ອງເພິ່ນກໍຍັງຢາກເຂີນຢູ່ ພີ່ນ້ອງເນາະ ຕ້ອງແບບອອກກ້ອງດຸໆເນາະ ເນາະຫຼ້າເນາະ. ໂດຍ. ບໍ່ຕ້ອງຢາກອາຍດອກເນາະ. ມີຫຍັງກະນີ້ແຫຼະ ມາຄຸຍກັນເນາະ ເລື່ອງລາວຊີວິດເຈົ້າຫັ້ນແຫຼະເນາະ. ຊີວິດນ້ອງເພິ່ນກະເນາະ ຕັ້ງແຕ່ເກີດ ຕອນຍັງນ້ອຍນີ້ກະ ແຖວເຂດແຖວນີ້ນະ ເພິ່ນຊິຮູ້ຈັກຄວາມແລ້ວໄດ໋ພີ່ນ້ອງ ປະມານ 5-6 ປີນີ້ຄືແບບລ້ຽງນ້ອງໄດ້ເນາະ ປະມານ 5-6 ປີເນາະ. ໂດຍ. ເພາະວ່າຊິທ້າຍປີຫົວປີເດ້ ໄດ້ລູກເນາະ ແມ່ນບໍ່ຕູ້? ໂດຍ. ປີບາງຄົນກະປີໜຶ່ງມີນ້ອງຮ່ວມເທື່ອໜຶ່ງ ມີໄວຫັ້ນນະ ພີ່ນ້ອງເອີຍເນາະ. ໄດ້ລ້ຽງຢູ່ບໍ່ ອັນນ້ອງ? ລ້ຽງຢູ່. ຮະ? ລ້ຽງຢູ່. ລ້ຽງຢູ່ລະຫວາ? ໂດຍ. ຄືນ້ອງງາມນີ້ມີສອງຄົນແລ້ວລູກລາວເນາະ. ໂດຍ. ຜູ້ທີໜຶ່ງກໍໃຫຍ່ແລ້ວພີ່ນ້ອງເອີຍ ຜູ້ທີສອງນະກຳລັງເນາະ ບໍ່ແມ່ນຊິຫັດຍ່າງແລ້ວບໍ່ ຜູ້ທີສອງນີ້ກໍໄດ້. ເອົາ ກໍຄືຊາມ ແມ່ນບໍ່? ຄົນເມື່ອກີ້ນີ້ແມ່ນບໍ່ລູກລາວ? ໂດຍ ໂດຍ ໂດຍ. ອໍ 3 ປີແລ້ວ. ໂດຍ ໂດຍ ໂດຍ. ໂອ້ຍ ພີ່ນ້ອງ ວັນເວລາເນາະ ໄວວາ ພີ່ນ້ອງເອີຍເນາະ. ຝັ່ງນັ້ນກໍຊິເປັນເຮືອນນ້ອງຫົວຍອງເນາະ. ໂດຍ. ຝັ່ງນັ້ນ ແຕ່ກີ້ແຕ່ກ່ອນກໍເຂົ້າມານີ້ແຫຼະ ມາຫານ້ອງຫົວຍອງແດ່ ແລ້ວກໍມາຖ່າຍນ້ອງງາມແດ່ ພີ່ນ້ອງເອີຍເນາະ. ໂດຍ ໂດຍ ໂດຍ. ແລະນ້ອງເພິ່ນນີ້ກໍເຄີຍອອກຄລິບຢູ່ລະຫວາ ຫຼືວ່າບໍ່ເຄີຍເລີຍ? ເຄີຍຢູ່. ເຄີຍ. ແຕ່ກີ້ແຕ່ກ່ອນເຄີຍຕິ? ເຄີຍຢູ່. ຕອນຍັງນ້ອຍນະເນາະ. ເຄີຍ. ພີ່ນ້ອງເອີຍ FC ຫຼາຍຄົນກໍຄອມເມັນມາວ່າ ຢາກໃຫ້ເນາະ ທີມງານນັ້ນແຫຼະພີ່ນ້ອງ ມາຖ່າຍນ້ອງລັງເນາະ ຊ່ອຍໆກັນພີ່ນ້ອງເອີຍເນາະ. ໂດຍ. ຄືແບບນ້ອງເພິ່ນກໍເນາະ ຄົນດຸຄົນຂະຫຍັນຫັ້ນນະພີ່ນ້ອງເອີຍ. ຍາມຝົນຕົກແລ້ວແຖວນີ້ຢູ່ບໍ່ໄດ້ເລີຍເນາະ. ໂດຍ. ຢູ່ແບບປຽກເປຍເບິດເລີຍ. ໄປສາຍ່າງເລາະເບິ່ງເນາະ. ຂໍອະນຸຍາດເບິ່ງຫ້ອງນອນເນາະ. ໂດຍ. ໄດ້ຢູ່ລະວ່າ ໃຫ້ FC ເບິ່ງໄດ້ຢູ່ລະວ່າ? ໄດ້. ໂອເຄ ໄປຊະເນາະ. ໂອ້ ໃສ່ເດີ ບາດນີ້ຂ້ອຍຍ່າງ ໂອ້ໂຈ ຍ່າງຄ່ອຍໆ ລູກເອີຍ. ພີ່ນ້ອງເອີຍເນາະ. ໂອ້ ອັນນ່າ ອ້າຍລັດໄປທາງນັ້ນໄດ້ບໍ່? ໄດ້. ໄດ້ບໍ່ ໄດ້ບໍ່? ໄດ້ ຄ່ອຍໆ ເອີຍ. ໂດຍ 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 ແມ່. ໃສ ນີ້ບໍ່ ໝ່ອງນອນເຈົ້າບໍ່ນີ້? ໂດຍ. ເອົາມາຫຍັງຊະ ໃນກະສອບນີ້ນ້ອງ? ນີ້ເຄື່ອງ. ເຄື່ອງເຈົ້າ? ໂດຍ. ອູ້ ພີ່ນ້ອງເອີຍເນາະ ໃສ່ມັນກະຮົ່ວແລ້ວນີ້ເນາະ. ໂອ້ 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 ບໍ່ວ່າມັນໄດ້ ມັນໄປໄດ້ບໍ່? ໄປໄດ້ບໍ່? ໄປໄດ້ຢູ່ເນາະ. ໄປໄດ້. ຈຳພໍ FC ຈັ່ງວ່າໄປເບິ່ງເຮືອນນ້ອງລັງດູວ່າຊັ້ນເນາະ ພີ່ນ້ອງເອີຍ. ໝ່ອງນີ້ຄືແບບ ໂອ້ຍ ພີ່ນ້ອງເອີຍ ນີ້ ໄມ້ນີ້ມັນແຕ່ດົນແລ້ວເດ້ເນາະ. ນີ້ເນາະ ມັນຜຸໄປແລ້ວເນາະ. ນີ້ ພີ່ນ້ອງເອີຍເນາະ ນີ້ ປາດໂທ້ ໂອ້ ປວກຂຶ້ນມາແລ້ວ ພີ່ນ້ອງເອີຍເນາະ. ນັ່ງພີ້ເລີຍກໍໄດ້ລະ. ຢ້ານຫົວ. ໂອ້ ຄືແບບເພິ່ນເຄີຍຍ່າງແລ້ວເພິ່ນໝັ້ນໃຈເດ້ ພີ່ນ້ອງເອີຍເນາະ. ໝັ້ນໃຈວ່າບໍ່ເປັນຫຍັງ ພີ່ນ້ອງເອີຍເນາະ. ມຸ້ງນີ້ ໝ່ອງເພິ່ນອັນນີ້ ໝ່ອງເພິ່ນກາງນອນ ແລ້ວກະອັນໄມ້ແຂວນຜ້າ ພີ່ນ້ອງ ເພິ່ນແຂວນຢູ່ນີ້ເລີຍເນາະ. ໂອ້ ເຈົ້າບໍ່ຢ້ານບໍ່ ນອນແບບນີ້ນ້ອງ? ບໍ່. ຢ້ານຢູ່. ຢ້ານແຕ່ວ່າ ຮະ? ຢ້ານຝົນຕົກນະ. ຢ້ານແຕ່ຝົນຕົກ. ໂດຍ. ຢ່າງອື່ນເດ້ບໍ່ຢ້ານບໍ່? ບໍ່ຢ້ານ. ບໍ່ຢ້ານ ຢ້ານແຕ່ຝົນ. ຝົນກັບພາຍຸນະ. ຝົນກັບພາຍຸ. ໂດຍ. ອໍ ເວລາລົມມາແຮງໆນີ້ເນາະ. ຢ້ານເນາະ. ໂດຍ. ເຈົ້າຍ້າຍອອກມານອນຢູ່ນີ້ດົນແລ້ວບໍ່ຊະນ້ອງ? ຈາກອັນໝ່ອງຫັ້ນນະ ມາພີ້ນະ ມານອນນີ້ໄດ້ຈັກປີແລ້ວໝ່ອງນີ້ນະ? ດົນແລ້ວ ຕາມເພິ່ນຮູ້ຕົວວ່າຕົວເອງໃຫຍ່ແລ້ວ. ອໍ ຮູ້ ແບບວ່າເຮົາເລີ່ມຊິເປັນຜູ້ສາວແລ້ວເນາະ. ໂດຍ. ກໍເລີຍວ່າບໍ່ຢາກນອນແບບຢູ່ກັບພໍ່ກັບແມ່ເນາະ. ໂດຍ. ກໍເລີຍຢາກແຍກບ່ອນນອນເນາະ. ມານອນຢູ່ພີ້ແມ່ນບໍ່? ໂດຍ. ຖືວ່າສຸດໆແຫຼະພີ່ນ້ອງເອີຍເນາະ. ນອນກາງຄືນແລ້ວເຈົ້າບໍ່ຢ້ານມັນຫັກບໍ່ນ້ອງລັງ? ເຈົ້າບໍ່ຢ້ານມັນຫັກລົງບໍ່? ນີ້ ມັນຫັກແລ້ວເດ້ນີ້. ໂຕຂ້ອຍນ້ອຍໆ. ມັນຫັກແລ້ວເດ້ນີ້. ມັນບໍ່ຫັກດອກ. ຮະ? ໂຕຂ້ອຍນ້ອຍ. ຮະ? ໂຕຂ້ອຍມັນນ້ອຍ ມັນບໍ່ຫັກນະ. ໂຕເຈົ້ານ້ອຍ. ໂຕເຈົ້າບໍ່ໜັກ ມັນກໍເລີຍບໍ່ຫັກບໍ່? ໂດຍ. ເພິ່ນອັນນີ້ ເພິ່ນອັນນັ້ນໄວ້ພີ່ນ້ອງເອີຍ. ນີ້ເພິ່ນກັ້ນ ບໍ່ແມ່ນ ເພິ່ນຂຸດເສົາຝັງໝ່ອງນີ້ເນາະ. ແຕ່ວ່າເຈົ້ານອນໝ່ອງຫັ້ນເນາະ. ໂດຍ. ພີ່ນ້ອງເອີຍ ນ້ອງເພິ່ນນອນຢູ່ພຸ້ນແຫຼະ. ໝ່ອງຫັ້ນບໍ່ໄດ້ດອກບໍ່? ບໍ່ໄດ້ດອກບໍ່ ມຸມໝ່ອງເຈົ້ານອນນະ? ຈັກ. ໂອ້ ພີ່ນ້ອງເອີຍເນາະ ແຕ່ມຸມນີ້ຕິ ບໍ່ມີໝ່ອງປິດເລີຍນ້ອງ ນ້ອງລັງ. ຮະ? ໝ່ອງນີ້ບໍ່ມີໝ່ອງປິດເລີຍນີ້. ແມ່ນ ແຕ່ວ່າມັນຂາດໝົດ. ໂລ່ງໆແບບນີ້ເລີຍເນາະ. ແພບັດບໍ່? ໂດຍ. ແພບັດທີ່ວ່າເພິ່ນອັນນ່າ ຂັງໄວ້ແຕ່ກີ້ແຕ່ກ່ອນ ພີ່ນ້ອງເອີຍ ໝຸ່ນອຸ້ຍປຸ້ຍເບິດແຫຼະເນາະ. ໄດ້ຫຍັງກິນແລງມື້ນີ້? ມາແຕ່ອັນນ່າ ລ້ຽງງົວ. ໄຂ່ຕົ້ມ. ໄຂ່ຕົ້ມ. ໂດຍ. ມື້ນີ້ໃຜແດ່ເຂົ້າມາຫາແລ້ວ? ມື້ນີ້ ຈັກຄົນ? ຂ້ອຍບໍ່ໄດ້ຢູ່ເຮືອນ. ບໍ່ໄດ້ຢູ່. ໂດຍ. ໄປລ້ຽງງົວ. ມີແຕ່ບ່າວຈັນ. ຕອນເຊົ້າຫັ້ນນະ? ບໍ່ມີ. ໂດຍ. ຄືເຫັນອັນບ່າວຈັນເພິ່ນໄປບ່ອນເຈົ້າລ້ຽງງົວບໍ່? ໂດຍ. ຮອດພຸ້ນເລີຍບໍ່? ໂດຍ. ລ້ຽງກໍຄ່ອນຂ້າງຊິໄກພໍສົມຄວນເນາະ. ໄກ. ແຕ່ລະມື້ນີ້ຕື່ນນີ້ປະມານ 6 ໂມງເນາະ ໄປລ້ຽງເນາະ. ໂດຍ. 6 ໂມງນະ. ຮະ? 6 ໂມງຕື່ນ. 6 ໂມງເນາະ. ໂດຍ. 6 ໂມງ ປະມານ 5 ໂມງເນາະ ກໍມາເນາະ. ພີ່ນ້ອງຖືເຂົ້າໄປກິນເລີຍ. ປະມານ ມາລ້ຽງງົວກໍ 11 ໂມງແລ້ວ ເຮົາ ບໍ່ ສົມມຸດວ່າເຈົ້າໄປຜູກງົວໄວ້ບໍ່? 11 ໂມງເຈົ້າກໍມາບໍ່? ມາແລ້ວເຈົ້າໄປໃໝ່ບໍ່? ແບບວ່າເຮົາອອກງົວນະ ປະມານ 11 ໂມງເຮົາໄປລ້ຽງ. ອອກຈາກເຮືອນນີ້ 11 ໂມງ? ໂດຍ. ອໍ ຄິດວ່າໄປແຕ່ 6 ໂມງ. ບໍ່ນະ. ບໍ່ເນາະ. ໂດຍ. 11 ໂມງຈັ່ງອອກເນາະ. ໂດຍ. ຄັນວ່າໄປໄວແລ້ວມັນອີ່ມໄວແຫຼະ ລ້ວກໍເອົາມາໄວຕິ? ບໍ່ ງົວມັນບໍ່ກິນແລ້ວ ປະມານ 6 ໂມງໄປກິນ. 6 ໂມງງົວບໍ່ກິນຫຍ້າບໍ່? ໂດຍ. ງົວທາງນີ້ຕ້ອງ 11 ໂມງບໍ່? ໂດຍ 11 ໂມງ ແລ້ວເມືອ 4 ໂມງ. ເພິ່ນເຄີຍແລ້ວບໍ່? ເຄີຍແລ້ວ. ຈະພໍຈັ່ງເຫັນແຕ່ລະເທື່ອ 10 11 ໂມງ ພວກເຂົາເຈົ້າຈັ່ງເອົາອອກແຕ່ຄອກງົວ ໄປລ້ຽງບໍ່ດົນປານໃດພີ່ນ້ອງ ປະມານ 4 ຊົ່ວໂມງເນາະ 5 ຊົ່ວໂມງເນາະ. ໂດຍ. ປະມານ 5 6 ຊົ່ວໂມງແຫຼະພີ່ນ້ອງເອີຍເນາະ ລ້ຽງປະມານນັ້ນເນາະ ນ້ອງລັງເນາະ. ໂດຍ. ເມື່ອຍບໍ່ໄປລ້ຽງງົວແຕ່ລະມື້? ເມື່ອຍ ມັນໄກ. ເມື່ອຍຢູ່ເນາະ. ໂດຍ. ຄືບໍ່ຫາລ້ຽງແຖວນີ້ຊະເນາະ ມັນມີແຕ່ສວນມັນໝົດເລີຍເນາະແຖວນີ້ເນາະ. ໂດຍ. ເອົ້າ ພີ່ນ້ອງເອີຍເນາະ ບ່ອນດັງຟືນດັງໄຟກໍຢູ່ເທິງນີ້ເລີຍເນາະ ບ່ອນໜຶ້ງເຂົ້າໜຶ້ງນ້ຳຫັ້ນນະພີ່ນ້ອງເອີຍເນາະ. ອ້າຍບໍ່ໄດ້ຊື້ອີ່ຫຍັງມາ ນ້ອງລັງເອີຍເນາະ. ອ້າຍມີອັນນີ້ໃຫ້ເຈົ້າເນາະ ໃຫ້ເຈົ້າໄປຊື້ກິນແນວເຢັນໆເດີຫຼ້າເດີ. ໂດຍ. ພໍດີເພິ່ນມາເມື່ອຍໆ ພີ່ນ້ອງເອີຍເນາະ ໃຫ້ນ້ຳໃຈເພິ່ນກ່ອນເນາະ. ເອົາລະ ຂອບໃຈເດີ. ເອົາໄປຊື້ນ້ຳກິນເດີ. ໂດຍ. ນ້ຳເຢັນໆເນາະ. ພີ່ນ້ອງເອີຍ ມື້ໜ້າມື້ໃນ ດຽວນ້າບ່າວເຂົ້າມາຫາໃໝ່ເດີ. ໂດຍ. ຈັ່ງໃດກໍສູ້ໆເດີນ້ອງລັງເດີ. ໂດຍ. ພີ່ນ້ອງເອີຍເນາະ ເອົາ ຢູ່ດີມີແຮງ ພໍ່ແມ່ພີ່ນ້ອງເອີຍ ມື້ນີ້ເຮົາກໍມີໂອກາດເຂົ້າມາຫານ້ອງເພິ່ນແລ້ວເດີ ພີ່ນ້ອງເດີເນາະ. ຂອບຄຸນຫຼາຍໆທີ່ແນະນຳມາເນາະ. ເອົາ ນ້າບ່າວໄປປະແລ້ວເດີນ້ອງລັງເດີ. ເອົາ ສະບາຍດີປ້າລຸງແດ່ເດີ. ສະບາຍດີ. ໄປພີ່ນ້ອງເອີຍເນາະ ຂອບຄຸນຫຼາຍໆເນາະ ທຸກກຳລັງໃຈເນາະ. ຂໍໄມນຳນ້ອງເພິ່ນກ່ອນພີ່ນ້ອງເອີຍເນາະ. ອໍ ພີ່ນ້ອງເອີຍເນາະ ນ້າບ່າວຊິໂຍກໄປທາງໃດບາດນີ້ ຮະ? ໄປທາງພຸ້ນກໍໄດ້. ອອກທາງເກົ່າກໍໄດ້ຕົວະເນາະ. ໂດຍ. ໂອເຄຊະພີ່ນ້ອງເອີຍເນາະ ຢູ່ດີມີແຮງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງ. ພົບພໍ້ກັນຄລິບໜ້າຄລິບໃນ ສຳລັບຄລິບນີ້ໄປແລ້ວ ສະບາຍດີເດີພີ່ນ້ອງເດີເນາະ.